ຮອດໜອງຂຽວຮຽບຮ້ອຍ. ງາມ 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 ພີ່ນ້ອງ. ຮະ ໂອ້ ໂອ້ ພຸ້ນ ເຂົາເຈົ້າຫຼິ້ນເພິ່ນຫັ້ນແຫຼະ. ໂອ້ ເບິ່ງ ຊິຂະຫຍາຍໃຫ້ ນີ້ ບ່ອນນີ້ແຫຼະເຂົາເຈົ້າທ່ຽວ. ອັນເຈົ້າສາມຄົນລົງເທິງພຸ້ນຕິ. ຮອດໜອງຂຽວແລ້ວບາດ. ໂອ້ ງາມ ງາມ ງາມ. ແລງໆເນາະພີ່ນ້ອງ. ສະບາຍດີ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າ. ມື້ນີ້ກະຕອນແລງໆ ພີ່ນ້ອງເອີຍ ແຕ່ວ່າໄປກະບໍ່ມີເວລາຊິລົງຄລິບກັບຖ່າຍຄລິບເທື່ອ. ເອົ້າ ກະມີແຕ່ຊິມາຮັບມາຊົມນຳ ຢູ່ທາງບ້ານໜອງໄວຫັ້ນແຫຼະພີ່ນ້ອງ. ບາດນີ້ກະ ປ້າ ຄືສວຍແທ້ເວີຍ ເກີບກະຂາດແລ້ວບາດນີ້. ໂອ້ ແລ້ວຊາດບາດນີ້. ອັນນີ້ກະຂີ່ລົດເມຕໍ່ອີກພີ່ນ້ອງເອີຍ. ຂີ່ລົດນີ້ຈຶ່ງຮອດບ້ານຫ້ວຍນາ ເມືອງງອຍ. ໂອເຄ. ລູກເສືອມາຄືມາຮອດຊາ. ໂອ້ ເສັ້ນທາງນີ້ກະໂຫດຂະໜາດ. ເສັ້ນທາງບ້ານເມຍ. ໂອ້ ພູໂຄດງາມເລີຍພີ່ນ້ອງເອີຍ ພູສູງ. ຄືຊິແມ່ນພູໂຕນັ້ນແຫຼະ ແບບວ່າເພິ່ນໄປເລາະຫຼິ້ນ ໄປທ່ອງທ່ຽວຫັ້ນນະ ບໍ່ແມ່ນບໍ່? ຍັງບໍ່ຮອດໃຊ່ບໍ່? ໂດຍ ໂດຍ. ທາງກະແຄບ. ນີ້ກະເພິ່ນເຮັດເຂື່ອນ ຊິແມ່ນເຂື່ອນ ຈັກເຂື່ອນຫຍັງ ເຂື່ອນຫຍັງກ່ອນ ເຂື່ອນນ້ຳອູ ເຂື່ອນນ້ຳອູເຈົ້າ. ອໍ ຄັກໆໆ ງາມອີ່ຫຼີ. ຍັງກະ ໂອ້ ພໍແຮງເພື່ອຊິຮອດບ້ານ ກະປະມານຢູ່ ປະມານ 6-7 ໂມງນີ້ແຫຼະ ຮອດບ້ານ. ຕື່ນແລ້ວຄົນນ້ອຍ ບາດນີ້ຕື່ນແລ້ວ ໄປເລີຍ. ເຂດຫຼວງພະບາງ ເພິ່ນກະຊິເຮັດເຮືອນ ເຮືອນໂຕ ແບບມັນຕິດກັບເສັ້ນທາງ ເພິ່ນກະບໍ່ໄດ້ຢ້ານ ທາງກະແຄບ. ຕິດແຄມທາງໂລດ. ພາບມາກະຢູ່ເມືອງນ້ຳບາກ ເມືອງນ້ຳບາກ ແຂວງຫຼວງພະບາງ. ຖ້າ FC ຄົນໃດຢູ່ເມືອງນ້ຳບາກກະເມັ້ນມາແດ່ເດີພີ່ນ້ອງເນາະ. ເປີດພາບອີກບາດນີ້ກະ ຕອນນີ້ກະຮອດຕະຫຼາດປາກມອງແລ້ວ ຮອດຄິວລົດປາກມອງ 3 ໂມງປາຍ. ບ່າວບຸນຄົງກໍບໍ່ໄດ້ກິນເຂົ້າຕັ້ງແຕ່ເຊົ້ານີ້ເນາະ ຈົນສັ່ນໝົດກະໂຕ ບໍ່ໄດ້ມີເວລາກິນ. ຮອດປາກມອງແລ້ວ ຍັງປະມານຢູ່ ຢູ່ທາງອຸດົມໄຊ ທາງນີ້ ແລ້ວກະແມ່ນ ແມ່ນແຫຼະ ມັນອາດຈະເປັນໄຊຍະກັບອຸດົມໄຊ. ໄປ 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 ພີ່ນ້ອງ ເອົາ ນີ້ກະຊິຮອດໜອງຂຽວແລ້ວ. ໂຄດງາມ ສູງຂະໜາດເລີຍ. ນີ້ກະຊິຮອດໜອງຂຽວແລ້ວພີ່ນ້ອງ. ຮອດໜອງຂຽວແລ້ວ. ກັບມາທາງນີ້ກະ ໂອ້ ນອນແລ້ວຄົນນ້ອຍ ມາລົດແລ້ວເພິ່ນກະໄດ້. ໂອ້ ສູງຂະໜາດເລີຍພີ່ນ້ອງ. ວ້າວ ງາມ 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 ງາມ. ໂອ້ ນີ້ແຫຼະ ວິວຊົມນາ ຄືທ້ອງພຸ້ນສີແດງ. ໂດຍ ງາມ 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 ງາມ. ບ່າວບຸນຄົງກໍຍັງບໍ່ໄດ້ເຄີຍຈັກເທື່ອໄປ ກະ ໂອ້ ຢູ່ເທິງກໍຍັງມີເດ້ພີ່ນ້ອງ. ໂອ້ ຢູ່ເທິງພຸ້ນ ພຸ້ນ ເທິງສຸດ ເທິງສຸດພຸ້ນແຫຼະ. ໂອ້ ນັ້ນແຫຼະ ແຕ່ວ່າໂທລະສັບບ່າວບຸນຄົງກໍບໍ່ແຈ້ງປານໃດ ມັນບໍ່ຄືແບບວ່າໂທລະສັບມັນລາຄາແພງ. ງາມ ງາມ ງາມ. ງາມ ງາມ. ຕອນບ່າວບຸນຄົງເມືອຕອນນັ້ນກະ ບ່າວບຸນຄົງກະບໍ່ໄດ້ສັງເກດໝົດ ເພາະວ່າເມືອກາງຄືນແດ່ ຮອດນີ້ກະຄ່ຳແລ້ວ. ນີ້ກະ ໂອ້ ງາມ ງາມ. ບ່ອນຫຼິ້ນກະຫຼາຍ. ງາມ ງາມ ງາມ. ງາມແທ້. ຈຸດທີ່ເຂົາເຈົ້າໄປທ່ຽວຕ່າງປະເທດອີ່ຫຍັງນີ້ແຫຼະ ທ່ຽວທາງນີ້ແຫຼະ ຫຼາຍ. ສວຍສົດງົດງາມພີ່ນ້ອງເອີຍ. ເປີດຄລິບບັດນີ້ກະ ໂອ້ ຄ່ຳມືດແລ້ວພີ່ນ້ອງເອີຍ ທາງກະຍາກ ຍາກ ທາງເຂົ້າບ້ານນ້ອງດາວເນາະພີ່ນ້ອງ ກະຊິຍາກແດ່ ອາດຊິຊ້າໜ້ອຍໜຶ່ງແດ່ ເພາະວ່າທາງມັນຍາກ. ເອົາ ມີແຕ່ວ່າຊິລໍເບິ່ງລໍລຸ້ນນຳກັນຮອດບ້ານນີ້ ກະອັນນີ້ກະປະມານຢູ່ 6 ໂມງ ຮອດບ້ານກະປະມານຢູ່ 7 ໂມງ ກະຮອດບ້ານແລ້ວພີ່ນ້ອງເອີຍ. ເອົາ ຕັດພາບມາກະຢູ່ເຮືອນຢູ່ຊານແລ້ວເດີພໍ່ແມ່ພີ່ນ້ອງເນາະ ຮອດເຮືອນຮອດຊານແລ້ວ. ມື້ນີ້ກະ ໂອ້ ປ່ຽນແປງຫຼາຍແທ້ ເຮືອນເພິ່ນກະ ຫາກະເຮັດເຮືອນໃໝ່ແຫຼະ ຕາມເບິ່ງ ເພິ່ນກະຫາກະເຮັດນີ້ແຫຼະພີ່ນ້ອງ. ຮອດເຮືອນແລ້ວ. ຄືຊິແມ່ນເພິ່ນເຮັດເຮືອນໃໝ່ແຫຼະ ແຕ່ຕອນນັ້ນບ່າວບຸນຄົງມາກະ ເຮືອນກະເຮືອນເກົ່າເພິ່ນຫັ້ນແຫຼະ ແຕ່ວ່ານີ້ເພິ່ນມ້າງແລ້ວເນາະ. ແຕ່ວ່າ ສະບາຍດີເດີ ສະບາຍດີ ສະບາຍດີ. ຫາກະມາຮອດນີ້ ກະປະມານນີ້ແຫຼະພີ່ນ້ອງ ຮອດເຮືອນຮອດຊານ ຂໍອະນຸຍາດຂຶ້ນເຮືອນເດີ. ຮັກເອີຍ ເມື່ອຍເດ້ ຂີ່ລົດຕັ້ງແຕ່ ເປັນຈັ່ງໃດອາການ? ອ້າວ ສະບາຍດີ FC ທຸກຄົນເນາະ. ໂດຍ ດົນແລ້ວບໍ່ເຫັນກັນ. ດົນແລ້ວບໍ່ເຫັນກັນ ພໍດີດາວກໍຄືກັບ ປະມານຈັກໂມງ 8 ໂມງນີ້ແຫຼະ. 7 ໂມງ. 7 ໂມງເນາະ. ວ່າ 7 ໂມງຮອດ ມາໄກເຖາະ. ໂດຍ ຮອດເມື່ອກີ້ນີ້. ແຕ່ວ່າກໍໄຄແຕ່ວ່າຂີ່ລົດໄຟນະ ແຕ່ວ່າມັນ ເງິນມັນຊິແພງໜ້ອຍໜຶ່ງ ແຕ່ວ່າມັນໄວນະ. ໂດຍ. ຄັນວ່າ ອັນນ່າ ແບບວ່າເຮົາຂີ່ລົດເມນີ້ກໍບໍ່ຮອດຊ້ຳ. ບໍ່ຮອດ ມື້ນີ້ລົດເມກໍ ບໍ່ຮອດ ມື້ອື່ນເພິ່ນຮອດ ມື້ອື່ນ ເຮົາຕ້ອງຂີ່. ພໍດີໄດ້ເຈີລົດເມ ລົດໄຟຍັງມາຮອດໄວ. ເປັນໃດ ເຮືອນຊານນີ້ຄືວ່າ ເບິ່ງ ຄິດວ່າເຮືອນໃຜຊິດອກອັນນີ້. ໄດ້ເຮັດຂອງແລ້ວ ປະມານ 10 ປາຍວັນນີ້. ໂດຍ ຫາກໍເຮັດໃໝ່ບໍ່ເຮືອນ? ເອີ ຫາເຮັດໃໝ່ນີ້. ໂດຍ. ເຮັດໃໝ່ກໍຕິດໜີ້ນຳເພິ່ນນີ້ລະ ຫຼາຍບໍ່ຫຼາຍນີ້. ໂດຍ. ເພິ່ນມາບັດນີ້ປ່ຽນແປງແລ້ວບັດນີ້. ກິນເຂົ້າກິນນ້ຳແລ້ວບໍ່ລຸງ? ຖ້ານີ້ ອາຫານຫຍັງເດ້ ກິນເດ້? ເຮົາກໍຍັງບໍ່ໄດ້ກິນຄືກັນ. ເດັກນ້ອຍໄປຊອກແນວກິນກໍບໍ່ໄດ້ຫຍັງ ເປັນເລາະຊອກໄກ່ນຳເຂົານີ້. ວ່າຊິອັນນັ້ນ ຊື້ອາຫານຢູ່ເພິ່ນກໍບໍ່ມີນະ. ບໍ່ມີ ບໍ່ມີອາຫານມີຫຍັງ. ເຮົາກໍບໍ່ໄດ້ໄປປ່າ ເຮົາກໍບໍ່ໄດ້ຊື້ຫຍັງເລີຍ. ສອງສາມມື້ບໍ່ໄດ້ປ່າ ມັນເຈັບເທົ່ານີ້ໝົດ. ໂດຍ. ບໍ່ເຮັດເລີຍ ຍັງໄຄຢູ່. ອາປີເອີຍ ບໍ່ໄດ້ ໄປປ່າຊ້ຳ. ເບີນີ້. ໂດຍ. ແລ້ວກໍນອນສາມມື້ສາມຄືນ ນອນຢູ່ເຮືອນ ບໍ່ໄດ້ໄປຫຍັງເລີຍ ມີແຕ່ເດັກນ້ອຍໄປຊອກປູຊອກປານີ້ແຫຼະ ຫາແນວກອກແນວກິນ ເຮົາບໍ່ໄດ້ໄປຫຍັງ ບໍ່ໄດ້ໄປໃນ ໂອ້ຍ ຍອມກິນເຮົາພໍດີຈັກໜ້ອຍນີ້ ຮອດຍາມດີ ດີໄປສອງສາມມື້ເປັນໃໝ່. ໂດຍ. ແລ້ວກໍບໍ່ຮູ້ເຮັດນີ້ ວ່າຢູ່ບໍ່ມາວ່າ ແບບວ່າເລື່ອງໃຊ້ຈ່າຍມັນກໍແບບວ່າຄືຮູ້ແຫຼະເນາະ ຄັນວ່າກໍ ເວົ້າແລ້ວ ກໍແບບວ່າມັນຄືວ່າແຫຼະ ແບບວ່າສະຖານະການແບບມັນບໍ່ ຄືລຸງໂທຫາ ຈັກ ເຮົາກໍຍັງບໍ່ໄດ້ຮູ້ຄືກັນ. ປະມານ 30 ລ້ານເລີຍເບິ່ງ ປະມານເບິ່ງກ່ອນ ແລ້ວ ອັນນີ້ກໍແມ່ນລຸງເນາະ ພໍ່ລາມເນາະ ພໍ່ລາມຂອງບ່າວບຸນຄົງເນາະພີ່ນ້ອງ ເພິ່ນເປັນລຸງ. 610,000 ກວ່າ 610,000 ຂ້ອຍໃຫ້ເທື່ອທຳອິດຫັ້ນ ແມ່ນ ທຳອິດຫັ້ນ 200,000 ເອີ ລວມເຮົາສອງຄົນ 610,000 ແມ່ນ ແລ້ວກໍຕໍ່ອັນນັ້ນ ລ້ຽງຫັ້ນເທົ່າໃດກໍຈ່າຍ 400,000 ປາຍ 420,000 ລ້ານປາຍ ກໍລ້ານ ອ້າວ 190,000 ເນາະ ລ້ານປາຍ ໂອ້ 900,000 ຕໍ່ຢູ່ນີ້ອີກ ຜູ້ລະ 200,000 ປາຍ ແລ້ວ 200,000 ປາຍລູກ ໃຜມາ ສະບາຍດີເດີນ້ອງໄວ ສະບາຍດີ ເດີ ແມ່ວ່າຈະບໍ່ ຈ່າຍຂະໜົມໃຫ້ບໍ່ ເອົາແມ່ ບໍ່ວ່າຢ້ານກ້ອງແລ້ວບາດນີ້ ເອົາໂລດ ໝົດແລ້ວ ໝົດແລ້ວ